ບໃຈ. ສະບາຍດີທ່ານຜູ້ຊົມ, ມື້ນີ້ອຸ່ນໃຈຈະພາທຸກທ່ານໄປແຈກຄວາມສຸກເນາະ, ໄປແຈກຄວາມສຸກໃຫ້ເດັກໆນຳກັນພີ່ນ້ອງ. ກໍຄືອຸ່ນໃຈມີເຄື່ອງຂອງ ເຄື່ອງຂຽນເນາະ, ມີປຶ້ມຢູ່ປະມານ 10 ປາຍແພັກ, ບໍ່ແມ່ນ 10 ປາຍເນາະ, 20 ປາຍແພັກພີ່ນ້ອງ. 20 ປາຍແພັກກໍປະມານ 200 ກວ່າຫົວ 300 ນີ້ແຫຼະເນາະ. ແລ້ວກໍມີບິກ ມີບິກ ມີສໍ ແລ້ວກໍມີໝາກບານເຕະຫັ້ນສອງໜ່ວຍ, ໝາກກະຕໍ້ ແລ້ວກໍມີບານສົ່ງເນາະ ເພື່ອຈະໄປແຈກຄວາມສຸກໃຫ້ເດັກໆຢູ່ທີ່ຟາກທາງຂ້າມນ້ຳຂອງໄປເນາະພີ່ນ້ອງ, ຢູ່ເຂດຫຼວງພະບາງນີ້ແຫຼະ, ຂ້າມນ້ຳຂອງໄປກໍຄືບ້ານຈານເນາະພີ່ນ້ອງ. ບ້ານຈານຈະເປັນບ້ານຈານເໜືອນະ ເພື່ອຈະໄປແຈກໃຫ້ເດັກໆ. ແຕ່ວ່າກ່ອນຈະໄປນີ້ຕ້ອງໄດ້ຂ້າມແມ່ນ້ຳຂອງໄປອີກຟາກເນາະ, ເພາະວ່າບ້ານຈານຈະຢູ່ອີກຟາກຂອງນະຄອນຫຼວງພະບາງ. ດຽວໄປພີ່ນ້ອງ, ມື້ນີ້ເຮົາຈະໄປແຈກນຳວິນເນີ. ວິນເນີ ສະບາຍດີວິນເນີ. ວັນນີ້ແຈກ ແຈກມາຫຍັງກະ? ເຄື່ອງ ແຈກຄວາມສຸກ ແຈກຄວາມສຸກໃຫ້ເດັກໆເນາະ. ໂອເຄພີ່ນ້ອງ ໄປເບິ່ງບັນຍາກາດນຳກັນເນາະ. ດຽວກ່ອນຈະອອກໄປກໍຕ້ອງໄດ້ຂ້າມແມ່ນ້ຳຂອງໄປກ່ອນເນາະ, ຂ້າມບັກ. ໂອເຄ ໄປພີ່ນ້ອງ. ພໍດີບັກກຳລັງຊິອອກ, ພໍດີບັກຂ້າມມາແຕ່ຟາກນັ້ນ ກຳລັງຊິຂ້າມໄປ. ເຂດນີ້ບໍ່ມີຂົວຂ້າມແມ່ນ້ຳຂອງ ກໍເລີຍວ່າຕ້ອງໄດ້ຂ້າມບັກແບບນີ້ເນາະ ເພື່ອຂ້າມແມ່ນ້ຳຂອງໄປອີກຟາກ. ຟາກນີ້ເປັນຟາກນະຄອນຫຼວງພະບາງ ເມືອງຫຼວງພະບາງເນາະ, ຟາກນັ້ນຈະເປັນບ້ານຊຽງແມນ ເມືອງຈອມເພັດ ກໍຍັງເປັນແຂວງຫຼວງພະບາງເຊັ່ນກັນ. ໃນແຕ່ລະມື້ກໍຈະມີສອງບັກເນາະ ສະຫຼັບກັນໄປມາ, ກໍໝາຍຄວາມວ່າບັກນີ້ຈະຂ້າມທຸກໆ 5 ນາທີ 10 ນາທີ. ບັກນີ້ກໍຖືວ່າໃຫຍ່ພໍສົມຄວນ, ລອບໜຶ່ງນີ້ກໍໄດ້ລົດໃຫຍ່ຢູ່ປະມານ ຕອນນີ້ໄດ້ຢູ່ເກົ້າຄັນ ບໍ່ລວມລົດຈັກເນາະ, ລົດຈັກນີ້ໄດ້ຫຼາຍ. ກຳລັງຂ້າມໄປແລ້ວ ໜ້າຈະບໍ່ເກີນ 5 ນາທີ 10 ນາທີກໍຂ້າມໄປອີກຟາກແລ້ວ. ຮອດແລ້ວຟາກຊຽງແມນພີ່ນ້ອງ. ຟາກຊຽງແມນ ລຽບຮ້ອຍ. ອອກຈາກບ້ານຊຽງແມນນີ້ ເຮົາກໍຕ້ອງຂີ່ໄປຕື່ມໜ້ອຍໜຶ່ງເນາະ ກ່ອນຈະໄປຮອດບ້ານຈານ. ບ້ານຈານມີສອງບ້ານ ຈະມີບ້ານຈານເໜືອ ແລ້ວກໍບ້ານຈານໃຕ້. ເຮົາຈະໄປບ້ານຈານເໜືອ ບ່ອນເຂົາເຈົ້າປັ້ນໝໍ້ປັ້ນໄຫ. ນີ້ເລີຍ ບ້ານຈານເໜືອ 3 ເນາະ, ເຮົາຕ້ອງລ້ຽວຊ້າຍເຂົ້າໄປນີ້. ຮອດແລ້ວບ້ານຈານ ບ້ານຈານ ໂຮງຮຽນ ລ້ຽວຂວານີ້ເລີຍ ເຂົ້າໄປໂຮງຮຽນ ກໍຈະເປັນ ມີບ່ອນເຂົາເຈົ້າປັ້ນໝໍ້ປັ້ນໄຫ ກໍຢູ່ເຂດນີ້ເຊັ່ນກັນ. ບ້ານຈານປົກກະຕິກໍເປັນບ້ານວັດທະນະທຳ ບ້ານທ່ອງທ່ຽວ. ຂວາມືນີ້ກໍຈະເປັນສູນປັ້ນໝໍ້ປັ້ນໄຫ, ບາງຄັ້ງກໍນັກທ່ອງທ່ຽວມາຫຼາຍຢູ່. ຮອດແລ້ວໂຮງຮຽນຢູ່ທາງໜ້ານີ້ເລີຍ, ໂຮງຮຽນປະຖົມສົມບູນບ້ານຈານເໜືອ. ເດັກໆກໍກຳລັງຫຼິ້ນກັນຢູ່. ຮອດແລ້ວໂຮງຮຽນພີ່ນ້ອງ. ເດີນກໍໄດ້ ເອົາໂຕະມາຢອງເຄື່ອງໄວ້ ເອົາໂຕະມາໃສ່ເຄື່ອງ ເອົາໂຕະມາໄວ້ ເອົານີ້ເນາະ ຮ້ອນ ຮ້ອນໜ້ອຍໜຶ່ງ ຢ່າມັນເນາະ. ທັງໝົດມີຈັກຄົນເກາະ? ເປັນ 70 ເກືອບ 80 ເນາະ. ເອີຍ ມີແດ່ ຄູອາຈານເພິ່ນ ອັນນ່າ ແຈກຊ່ອຍເລີຍເດີ. ຄ່ອຍຖ່າຍຮູບກ່ອນ ອ້າຍມາ ຄ່ອຍຖ່າຍຮູບກ່ອນ ບ້ານບິນເລີຍ ມາຖ່າຍຮູບກັນ. ເພິ່ນເອົາມາໃຫ້ລະຮຽນໜັງສືມັນເກັ່ງ ຮຽນໃຫ້ເກັ່ງເດີ. ອະນາໄມເດີນໃຫ້ມັນງາມ ບໍ່ໃຫ້ຂີ້ຄ້ານ. ຄັນຮຽນເກັ່ງແລ້ວເທື່ອໜ້າເອົາມາໃຫ້ຕື່ມ. ຮຽນມັນເກັ່ງ ຮັກສາ. ມາບາດນີ້ ມາ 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 ມາ. ເອົາມາໄປ ເອົາຫ້ອງນ້ອຍກັນໄວ້ ຫ້ອງນ້ອຍ ຫ້ອງນ້ອຍກ່ອນກໍໄດ້ ຫ້ອງນ້ອຍມາກ່ອນມາ. ຮັກຂອບໃຈເພິ່ນ ນົບເພິ່ນແດ່ ຮູ້ຫຍັງແລ້ວ. ຊື່ຫຍັງ? ອັນນີ້ຊື່ຫຍັງ? ນາງນ້ຳໃສ ນາງນ້ຳໃສເນາະ. ໂອ້ຍ ໄປຢູ່ພຸ້ນນັ້ນ ຢູ່ມາເທື່ອລະຄົນເດີ. ຄົນ ອັນນີ້ແດ່ ສອງອັນ. ໄປ ຂອບໃຈເພິ່ນແດ່. ໄປ ເອົາໄປນອກພຸ້ນ ໄປ ໄປ ເຂົ້າມາ ບາດນີ້ ມາ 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 ເອົາມາ. ອ້າວ ຂອບໃຈແດ່. ໄປ ໄປ ມາ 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 ມາ. ໄປ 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 ຂອບໃຈ ເອົາເພິ່ນມາ. ອັນນີ້ຜູ້ຊາຍເນາະ ຜູ້ຊາຍໄດ້ຂອງຜູ້ຊາຍ. ອ້າວ ຂອບໃຈ ໂອ້ ຂອບໃຈເນຍ ຍັງນ້ອຍຢູ່ເນາະ. ອັນນີ້ກໍໄດ້ເປັນຂອງຜູ້ຊາຍເນາະ. ອ້າວ ທຸແດ່ ທຸ ທຸແດ່. ມາ ມາ ມາ. ອ້າປາກຕະຫຼອດເລີຍ ອ້າປາກເລີຍ ອ້າປາກແລ້ວບໍ່ເອົາເລີຍ. ໃນຂອງຜູ້ຊາຍ ຂອງຜູ້ຍິງຫຼາຍເນາະ. ອ້າວ ຂອບໃຈເພິ່ນໄວ້. ອ້າວ ເຂົ້າມາເລີຍ. ອ້າວ ໄດ້ສອງອັນ. ມາ ມາ ມາ. ເອົາ ເບິດແລ້ວແມ່ອະນຸບານນະ ອະນຸບານມາ ຕໍ່ມາເລີຍ ບາດນີ້ນະ ມາເລີຍ ມາເລີຍ ມາ ມາເລີຍ. ອ້າວ ຂອບໃຈ ມາຕື່ມ ມາຕື່ມ. ເອົາ ເອີຍ ມາ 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 ມາ. ພໍດີລາວສອນໃນກຸ່ມເຮົາເສັງໝົດແລ້ວມັນເນຍ ແມ່ນາກໍເສັງແລ້ວ. ຂອບໃຈ. ຜູ້ຊາຍເນາະ ບາດນີ້ ປາດໂທ້ ເປັນແຕ່ຜູ້ຊາຍໝົດບາດນີ້. ເອົາ ປົນກັນ ປົນກັນ. ເອົາ ປົນກັນ. ບາດນີ້ຄົບແລ້ວເນາະ. ນີ້ ເອົາມາປະເນຍ ເອົາມາລຽນເນຍ ຄືກັນເລີຍ ມາເຈ້ ຂຶ້ນມານຳກັນ. ຈັບຂຶ້ນ ຈັບຂຶ້ນ ບິກແດ່ ປຶ້ມແດ່ ຍົກຂຶ້ນ ໝາກບານແດ່ ໝາກບານກະໂຕແດ່ ຈັບຂຶ້ນ ສະແຫຼະ ສະແຫຼະ. ວິນເນີຍົກໂປ້ໄດ້ແມ ຍິ້ມໄດ້ແມ. ໂອເຄ ເອົາ ບາດນີ້ຖ່າຍຮູບນຳເດີ. ຂອບໃຈ. ເວົ້າເປັນພາສາອັງກິດແດ່ ເຮັດແນວໃດ? Thank you. Thank you. ໂອເຄ ເອົາ ບາຍບາຍ ບາດນີ້. ເອົາ ເຂົ້າຫ້ອງໄດ້ບາດນີ້. ກະຊິປະມານນີ້ເນາະພີ່ນ້ອງ ບັນຍາກາດແຈກຄວາມສຸກໃຫ້ເດັກໆ ຢູ່ທີ່ໂຮງຮຽນບ້ານຈານເນາະ ໂຮງຮຽນບ້ານຈານເໜືອ. ນັກຮຽນມີຢູ່ ລວມທັງອະນຸບານມີຢູ່ 70 ປາຍເນາະ ເກືອບເຂົ້າ 80. ກະຊິປະມານນີ້ພີ່ນ້ອງ ສຳລັບການແບ່ງປັນຄວາມສຸກໃຫ້ເດັກໆນັກຮຽນຢູ່ທີ່ບ້ານຈານເໜືອ. ຄວາມຈິງແລ້ວນັກຮຽນນີ້ມາຈາກສອງບ້ານ ກະຄືບ້ານຈານເໜືອ ບ້ານຈານໃຕ້ ແຕ່ວ່າໂຮງຮຽນນີ້ຢູ່ບ້ານຈານເໜືອເນາະ. ກະຊິປະມານນີ້ພີ່ນ້ອງເອີຍ. ສຳລັບວິດີໂອນີ້ກະບໍ່ມີຫຍັງຫຼາຍເນາະ ກະຊິປະມານນີ້ ມາແບ່ງປັນເລັກໆນ້ອຍໆເນາະ ຄວາມສຸກໃຫ້ເດັກໆ. ຈັ່ງໃດກະຄືເກົ່າພີ່ນ້ອງ ຂອບໃຈທຸກໆການຊັບພອດ ທຸກໆການໃຫ້ກຳລັງໃຈ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີ.